ບັນຍາກາດໃນຕອນເຊົ້າຂອງມື້ເປີດສົກຮຽນໃໝ່. ສະບາຍດີ ເປັນແນວໃດ? ສະບາຍດີ. ພັກແລງນີ້ນະ ພວກເພິ່ນໄປຫຼິ້ນໃສແດ່ຫັ້ນ? ເຂົາໄປຢາມບ້ານປ້າເຂົາມ່ວນໆແດ່ຫັ້ນ. ແມ່ນຫວາ? ເບິ່ງພວກເພິ່ນຄືຊິເຫງົາໆນີ້ແຫຼະ ເປັນຫຍັງບໍ່? ໄປ ພວກເຮົາໄປຫຼິ້ນໝາກໄລ່ກັນປະ. ບໍ່ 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 ເມື່ອຍນະ. ໄປ ໄປໂລດນາ ດີກວ່ານັ່ງຢູ່ລ້າໆ. ໄປ ໄປ ໄວໆເດດູ. ກີນ້ອຍ ກີນ້ອຍ ມາຫຼິ້ນນຳກັນໄວໆ. ເພິ່ນເປັນຫຍັງຄືມາເຊົາໄວແທ້? ມາຫຼິ້ນອີກແມ້. ບໍ່ ຫຼິ້ນຕໍ່ບໍ່ໄດ້ດອກ ເມື່ອຍນະ. ເພິ່ນເປັນຫຍັງ ກີນ້ອຍ? ເຮົາຮູ້ສຶກເມື່ອຍໆແນວໃດບຸ. ຮຽນໜັງສືມື້ນີ້ຫັ້ນນະ ກໍບໍ່ໄດ້ຫຍັງຈັກດີ້ ມີແຕ່ເຫງົານອນ ທັງເຈັບທ້ອງນຳອີກ. ແມ່ ມື້ເຊົ້ານີ້ນະ ເຮົາເຫັນກີນ້ອຍບໍ່ຄ່ອຍສະບາຍປານໃດ. ແມ່ຮູ້ແລ້ວ ເຊົ້າມື້ນີ້ແມ່ຂອງກີນ້ອຍກໍມາຫຼິ້ນເຮືອນເຮົາ. ລາວເລົ່າໃຫ້ແມ່ຟັງວ່າ ຍາມໃດກີນ້ອຍລາວກໍຈົ່ມເມື່ອຍຕະຫຼອດ. ແມ່ກໍເລີຍແນະນຳໃຫ້ລາວພາກີນ້ອຍໄປໂຮງໝໍຊະ ຈະດີກວ່າ. ມື້ນີ້ພວກເຮົາມາເລີ່ມເຂົ້າບົດຮຽນໃໝ່ກັນເທາະ. ເຮີ້ຍໆ ແມ່ນໃຜມາຫັ້ນນະ? ເຂົາກໍບໍ່ຮູ້ຄືກັນ. ອາທິດແລ້ວນີ້ໄດ້ມີທີມງານຂອງແພດມາຢ້ຽມຢາມໂຮງຮຽນພວກເຮົາ. ເພິ່ນໄດ້ແຈ້ງໃຫ້ຮູ້ວ່າ ໃນໄລຍະຜ່ານມາ ເດັກນ້ອຍຫຼາຍໆຄົນໄດ້ມີແມ່ທ້ອງ. ສະນັ້ນ ຈຶ່ງມີໂຄງການຄວບຄຸມແມ່ທ້ອງຢູ່ໃນໂຮງຮຽນພວກເຮົາ. ດຽວນີ້ໂຄງການດັ່ງກ່າວນັ້ນໄດ້ມາຮອດໂຮງຮຽນເຮົາແລ້ວ ແລະ ໃນວັນສຸກນີ້ແຫຼະ ພວກເພິ່ນຈະມາເຮັດວຽກຢູ່ໃນໂຮງຮຽນຂອງພວກເຮົາ. ສະນັ້ນ ນັກຮຽນທຸກຄົນຢ່າລືມເມືອບອກພໍ່ບອກແມ່ ແລ້ວກໍພານ້ອງໆເອົາອາຈົມໃສ່ແກ້ວ ແລ້ວເອົາມາໃຫ້ເພິ່ນກວດເດີ້. ຫຼັງຈາກນັ້ນ ເພິ່ນຈະເອົາຢາມາຢາຍໃຫ້ພວກເຮົາ ແລ້ວກໍຢາຍໃຫ້ເດັກນ້ອຍທຸກໆຄົນໃນບ້ານ ເພື່ອຂ້າແມ່ທ້ອງ. ໄດ້ຍິນແລ້ວບໍ່? ແກ້ວ ຢ້ານຄົນໃນຄອບຄົວຂອງພວກເຮົາກໍມີແມ່ທ້ອງບໍ່ຈັກ. ແກ້ວ ຟັງໆ ຄືມີສຽງໄຫ້ນີ້ແຫຼະ. ໄປໆ ໄປເບິ່ງໃຜເປັນຫຍັງ. ຕາຍຄັກໆ ຂີ້ກະຕຶກອອກຈາກກົ້ນເຮົາ. ຊ່ວຍແດ່ ຊ່ວຍແດ່. ຂີ້ກະຕຶກ ຂີ້ກະຕຶກ. ເອື້ອຍຄູ ກີນ້ອຍລາວບໍ່ສະບາຍໃດ໋ ລາວຮ້າງມີຂີ້ກະຕຶກອອກມາຈາກປາກ. ໃນອາຈົມລາວກໍມີອີກໃດ໋ເອື້ອຍຄູ. ແມ່ນແທ້ຫວາ? ໂອ້ ມິດໆ ກີນ້ອຍ ເອື້ອຍຄູວ່າຂີ້ກະຕຶກ ຫຼືວ່າແມ່ທ້ອງນີ້ລະທີ່ເຮັດໃຫ້ເຈົ້າບໍ່ສະບາຍ. ມື້ວັນສຸກນີ້ແພດຊິມາກວດອາຈົມ ແລະ ເອົາຢາຂ້າແມ່ທ້ອງໃຫ້ກິນ ແລ້ວກໍຈະເຊົາດອກ. ຫຼານຊື່ມີນາ ອາຍຸ 9 ປີ ຢູ່ຫ້ອງ ປ.4 ກ. ເກັ່ງຫຼາຍ. ເກັ່ງຫຼາຍ ເກັ່ງຫຼາຍ. ຢາໂຕນີ້ຈະຂ້າແມ່ທ້ອງໃນລຳໄສ້ ແລະ ຈະເຮັດໃຫ້ມັນອອກມາໝົດ. ແຕ່ວ່າວິທີນີ້ມັນກໍຈະແກ້ໄຂບັນຫາໄດ້ພຽງແຕ່ຊົ່ວຄາວຊື່ໆດອກ. ຖ້າວ່າຢາກປ້ອງກັນແບບຖາວອນໄດ້ ແມ່ນການຮັກສາອະນາໄມຢູ່ສະເໝີ ຈຶ່ງຈະແມ່ນວິທີທີ່ດີເລີດ. ອາທິດໜ້າ ພວກເຮົາຈະເອົາຜົນກວດມາໃຫ້ເບິ່ງ ແລະ ຈະແນະນຳວິທີປ້ອງກັນພະຍາດແມ່ທ້ອງໃຫ້. ໃຫ້ພວກຫຼານບອກຄູແດ່ເດີ້ ຖ້າຜູ້ໃດຫາກມີແມ່ທ້ອງ. ແກ້ວ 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 ຄູມີແມ່ທ້ອງ ຄູມີແມ່ທ້ອງ. ເວົ້າຜິດແລ້ວແກ້ວ ບໍ່ແມ່ນແນວນັ້ນດອກ. ເພິ່ນຮູ້ບໍ່? ແມ່ທ້ອງໂຕບັກໃຫຍ່ອອກທາງປາກຂອງເຂົາພຸ້ນເດ້ຫັ້ນນະ. ເອະ ນີ້ ເຮົາເຫັນຢູ່ໃນອາຈົມຂອງເຮົາ ມີເຕັມເລີຍ ເປັນຕາຢ້ານຂະໜາດ. ເຮົາກໍມີຄືກັນ. ມີນາເດ ມີແມ່ທ້ອງອອກບໍ່? ບໍ່ ນ້ອງບໍ່ມີ. ໂຮ ແມ່ນແທ້ຫວາ? ເຮັດແນວໃດໂຕຈຶ່ງບໍ່ມີແມ່ທ້ອງ? ເຮົາກໍບໍ່ຮູ້ຄືກັນ. ໂຮ ແມ່ທ້ອງພວກນີ້ຄືກັນກັບໂຕທີ່ມັນອອກຈາກກົ້ນຂອງຫຼານເລີຍ. ອັນໂຕຂາວໆໃຫຍ່ໆນີ້ນະ ມີຊື່ວ່າແນວໃດຫືອາວແພດ? ໂຕນີ້ຫວາ? ໂຕນີ້ແຫຼະ ອັນເພິ່ນຮ້ອງວ່າແມ່ທ້ອງໂຕກົມຫັ້ນ. ຊັ້ນໂຕຂາວນ້ອຍໆທີ່ພວກຫຼານເຫັນອອກມາທາງອາຈົມເດ ຊື່ວ່າແນວໃດ? ໂຕນັ້ນເອີ້ນວ່າແມ່ທ້ອງປາກຂໍ, ແຕ່ຍັງມີອີກຫຼາຍຊະນິດທີ່ເພິ່ນພົບເຫັນໃນລຳໄສ້ຂອງເດັກນ້ອຍ ແລະ ຜູ້ໃຫຍ່. ແມ່ທ້ອງພວກນີ້ເຂົ້າໄປໃນຮ່າງກາຍເຮົາໄດ້ແນວໃດ? ນີ້ ເບິ່ງ ອາວຊິອະທິບາຍໃຫ້ຟັງເດີ. ແມ່ທ້ອງໂຕກົມທີ່ຢູ່ໃນທ້ອງຂອງພວກເຮົາ, ໄຂ່ແມ່ທ້ອງຈະອອກມາພ້ອມອາຈົມ. ເມື່ອຖ່າຍຊະຊາຍ, ໄຂ່ແມ່ທ້ອງຈະຢາຍຢູ່ຕາມໜ້າດິນ ແລະ ຕາມພືດຜັກ. ເວລາພວກຫຼານຫຼິ້ນຂີ້ດິນກໍຈະເປຶະເປື້ອນ ແລະ ເຕັມໄປດ້ວຍໄຂ່ແມ່ທ້ອງ. ມື ແລະ ສ່ວນຕ່າງໆຂອງຮ່າງກາຍຈະເຕັມໄປດ້ວຍໄຂ່ແມ່ທ້ອງທີ່ເບິ່ງບໍ່ເຫັນດ້ວຍຕາເປົ່າ. ຖ້າບໍ່ລ້າງມືກ່ອນກິນເຂົ້າ ຫຼື ກິນຜັກທີ່ລ້າງບໍ່ສະອາດ, ພວກເຮົາຈະກິນໄຂ່ແມ່ທ້ອງເຂົ້າໄປໃນຮ່າງກາຍ. ໄຂ່ທີ່ຢູ່ໃນລຳໄສ້ຈະເຕີບໃຫຍ່ເປັນແມ່ທ້ອງແກ່, ເຮັດໃຫ້ພວກເຮົາບໍ່ສະບາຍໄດ້. ຄັນຊັ້ນ ຖ່າຍຢູ່ປ່າທົ່ງນາພຸ້ນເດ ເຮັດແນວໃດໄຂ່ແມ່ທ້ອງພວກນີ້ຈຶ່ງເຂົ້າມາເຮືອນພວກຫຼານໄດ້? ມັນມີຂາຍ່າງຫວາ ອາວແພດ? ມັນບໍ່ມີຂາດອກ, ແຕ່ມັນຕິດມານຳສັດ ເຊັ່ນ ໝູ ໝາ ເປັດ ໄກ່ ແລະ ອີກອັນໜຶ່ງ, ຍາມເດັກນ້ອຍຫຼິ້ນຕາມເດີ່ນບ້ານ ແລະ ທົ່ງນາ, ໄຂ່ແມ່ທ້ອງກໍຈະຕິດມານຳຕີນນຳມື ແລະ ເຄື່ອງນຸ່ງນຳອີກ. ເວລາກິນເຂົ້າບໍ່ລ້າງມື, ກິນຜັກທີ່ລ້າງບໍ່ສະອາດ ຫຼື ກິນອາຫານທີ່ມີແມງວັນຕອມ, ໄຂ່ແມ່ທ້ອງຈະເຂົ້າໄປໃນຮ່າງກາຍ ແລ້ວໄປເຕີບໃຫຍ່ຂະຫຍາຍຕົວເປັນແມ່ທ້ອງໃນລຳໄສ້ຊັ້ນລະບໍ ຫຼານເອີຍ? ແມ່ທ້ອງປາກຂໍເດ ເປັນແນວໃດ? ມັນເຂົ້າໃນຮ່າງກາຍຂອງຄົນເຮົາຄືກັນກັບແມ່ທ້ອງໂຕກົມນີ້ບໍ? ຕ່າງກັນໜ້ອຍໜຶ່ງ. ໄຂ່ແມ່ທ້ອງປາກຂໍຈະອອກມານຳອາຈົມຄືກັນ. ເມື່ອຖ່າຍຊະຊາຍ, ໄຂ່ແມ່ທ້ອງກໍຈະຢາຍຢູ່ຕາມໜ້າດິນ ແລະ ຟັກເປັນຕົວອ່ອນ. ເວລາບໍ່ໃສ່ເກີບ, ເມື່ອຢຽບດິນຈະຕິດພະຍາດ. ຕົວອ່ອນຂອງແມ່ທ້ອງຈະຊີ້ເຂົ້າຜິວໜັງໂດຍກົງໄດ້. ຕົວອ່ອນຂອງແມ່ທ້ອງປາກຂໍຈະເຂົ້າສູ່ປອດ, ຜ່ານໄປຫາລຳໄສ້ ແລ້ວຂະຫຍາຍຕົວເປັນແມ່ທ້ອງແກ່. ແມ່ທ້ອງພວກນີ້ມັນອັນຕະລາຍແນວໃດຫື ອາວແພດ? ອັນແມ່ທ້ອງໂຕກົມນີ້ ມັນຍາດກິນອາຫານນຳເຮົາ, ເຮັດໃຫ້ເຮົາຈ່ອຍຜອມ, ຮ່າງກາຍ ແລະ ມັນສະໝອງກໍບໍ່ຂະຫຍາຍຕົວດີອີກ. ຖ້າມີຫຼາຍ ອາດຈະເຮັດໃຫ້ລຳໄສ້ຂອງພວກເຮົາຕັນໄດ້. ສ່ວນແມ່ທ້ອງປາກຂໍພັດດູດກິນເລືອດ, ເຮັດໃຫ້ເມື່ອຍບໍ່ມີແຮງ. ເຂົ້າໃຈແລ້ວຕິເນາະບັດນີ້? ເວລາແມ່ທ້ອງເຂົ້າໃນຮ່າງກາຍຂອງເຮົາ ຈະເຮັດໃຫ້ເຮົາເຈັບປ່ວຍຄືແນວໃດ? ສະນັ້ນ ພວກເຮົາຈຶ່ງຕ້ອງຖ່າຍຊີວິດ, ອະນາໄມເດີ່ນບ້ານໃຫ້ສະອາດ. ສຳຄັນທີ່ສຸດແມ່ນກ່ອນກິນເຂົ້າ ແລະ ຫຼັງໃຊ້ວິດຖ່າຍທຸກໆຄັ້ງ ຕ້ອງລ້າງມືໃສ່ສະບູ. ເອ ຄືຊິແມ່ນຍ້ອນເຮົາເຮັດແນວນີ້ບໍ ເຮົາຈຶ່ງບໍ່ມີແມ່ທ້ອງ? ອາວແພດ, ຄັນຫຼານບໍ່ຢາກມີແມ່ທ້ອງອີກນີ້ນະ, ຫຼານຊິເຮັດແນວໃດດີຫື? ມາ, ພວກເຮົາມາຄົ້ນຄວ້ານຳກັນເບິ່ງດູວ່າ ຈະປ້ອງກັນພະຍາດເຫຼົ່ານີ້ໄດ້ແນວໃດ? ມີນາເອີຍ, ຊ່ວຍຂຽນສິ່ງທີ່ໝູ່ເວົ້າໃສ່ກະດານແດ່ເດີ. ບໍ່ຖ່າຍຊະຊາຍ, ໃຊ້ວິດຖ່າຍທີ່ສະອາດ, ລ້າງມືໃສ່ສະບູກ່ອນກິນເຂົ້າ ແລະ ຫຼັງໃຊ້ວິດຖ່າຍ, ລ້າງຜັກໃຫ້ສະອາດກ່ອນຈຶ່ງກິນ. ເວລາອອກເຮືອນຕ້ອງໃສ່ເກີບທຸກໆເທື່ອ. ຊີ້ນ ແລະ ປາຕ້ອງເຮັດໃຫ້ສຸກດີຈຶ່ງກິນ. ແກ້ວ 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 ບໍ່ຖ່າຍຊະຊາຍ, ໃຊ້ວິດຖ່າຍ, ລ້າງມືໃສ່ສະບູ. ຫຼັງຈາກທີ່ມີນາກັບຈາກໂຮງຮຽນໃນມື້ນັ້ນ, ແມ່ທ້ອງພວກນີ້ສາມາດປ້ອງກັນໄດ້ ຖ້າພວກເຮົາປະຕິບັດຫຼັກອະນາໄມຄົບຫ້າຢ່າງ. ຍ້ອນວ່າຮັກສາອະນາໄມບໍ່ໄດ້ດີນີ້ລະ ເປັນສາເຫດໃຫ້ກີນ້ອຍ ແລະ ເພື່ອນຄົນອື່ນມີແມ່ທ້ອງ. ຫຼາຍເດືອນຜ່ານໄປ, ມີນາ ແລະ ນົກແກ້ວກໍຍັງຄົງສືບຕໍ່ຊຸກຍູ້ເຕືອນທຸກຄົນໃຫ້ປະຕິບັດຫ້າຫຼັກອະນາໄມ. ແຕ່ນາງເຫັນວ່າເດັກນ້ອຍຈຳນວນໜຶ່ງກໍຍັງມີແມ່ທ້ອງຢູ່ຄືເກົ່າ. ເພາະວ່າບາງຄອບຄົວຍັງບໍ່ມີວິດຖ່າຍ, ລູກເຂົາເຈົ້າຈຶ່ງຖ່າຍຊະຊາຍ. ມີນາຕັດສິນໃຈຂໍຮ້ອງໃຫ້ພໍ່ຂອງນາງ. ພໍ່ ພໍ່ຊ່ວຍຂໍຮ້ອງນາຍບ້ານ ແລະ ປຸກລະດົມຊາວບ້ານໄດ້ບໍ່ ໃຫ້ພວກເຂົາເຈົ້າເຮັດວິດຖ່າຍ ເກັບນ້ຳສະອາດໄວ້ໃຊ້ໃນເຮືອນເພື່ອລ້າງຜັກ ແລະ ລ້າງມືໃສ່ສະບູ ຈຶ່ງຈະບໍ່ມີແມ່ທ້ອງ. ນາຍບ້ານເອງກໍສັນຍາວ່າຈະຊ່ວຍຄອບຄົວທີ່ຍັງຂາດເຂີນ ໂດຍການຂຽນຄຳຮ້ອງເຖິງຂະແໜງການສາທາລະນະສຸກເມືອງ ເພື່ອຂໍວັດຖຸບາງຢ່າງມາສ້າງວິດຖ່າຍ. ການຊ່ວຍເຫຼືອດັ່ງກ່າວໄດ້ກາຍເປັນໂຄງການຂອງຊຸມຊົນ. ຊາວບ້ານກໍຊ່ວຍເຫຼືອຊຶ່ງກັນແລະກັນ ເພື່ອສຸຂະພາບທີ່ດີຂອງໝົດທຸກຄົນ. ມີນາຍັງສືບຕໍ່ໂຄສະນາໃຫ້ຊາວບ້ານ ແລະ ເດັກນ້ອຍທຸກຄົນປະຕິບັດຫ້າຫຼັກອະນາໄມຢ່າງຖືກຕ້ອງ. ສ່ວນນົກແກ້ວເອງກໍໄດ້ຕິດຕາມເດັກນ້ອຍຜູ້ທີ່ເຄີຍມີແມ່ທ້ອງ ໃຫ້ປະຕິບັດຕາມທີ່ແພດໄດ້ແນະນຳ. ແກ້ວ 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 ບໍ່ຖ່າຍຊະຊາຍ ໃຊ້ວິດຖ່າຍ ລ້າງມືໃສ່ສະບູ ລ້າງຜັກໃຫ້ສະອາດ ອອກເຮືອນຕ້ອງໃສ່ເກີບ ຊີ້ນ ແລະ ປາຕ້ອງເຮັດໃຫ້ສຸກ. ເພື່ອຊີວິດ.